ນັກກິລາໝາກຄາງປະເພດທີມກະຊວງປ້ອງກັນຄວາມສະຫງົບ ໄດ້ລົງແຂ່ງຂັນຊິງຫຼຽນຄຳ ພົບກັບນັກກິລາໝາກຄາງແຂວງຊຽງຂວາງ ໃນງານມະຫະກຳກິລາແຫ່ງຊາດຄັ້ງທີ 12 ຫຼື ນະຄອນຫຼວງວຽງຈັນເກມ 2025 ວັນທີ 19 ພະຈິກ 2025 ທີ່ສະຖາບັນກິລາກາຍະກຳ ແຂ່ງຂັນຫ້າເຊັດ. ຜ່ານການແຂ່ງຂັນ, ນັກກິລາໝາກຄາງກະຊວງປ້ອງກັນຄວາມສະຫງົບ ສາມາດຊະນະສາມເຊັດລວດ, ຍາດໄດ້ເພີ່ມໜຶ່ງຫຼຽນຄຳໃຫ້ກະຊວງປ້ອງກັນຄວາມສະຫງົບ. ສຳລັບນັກກິລາກະຊວງປ້ອງກັນຄວາມສະຫງົບ ມີທັງໝົດຈຳນວນຫ້າສະຫາຍ, ຄູ່ຝຶກໜຶ່ງສະຫາຍ, ລວມເປັນຫົກສະຫາຍ, ຮ່ວມລົງແຂ່ງຂັນຊິງຫຼຽນທັງໝົດສາມລາຍການຄື ປະເພດທີມຊາຍ, ຄູ່ຊາຍ ແລະ ດ່ຽວຊາຍ. ຈົບການແຂ່ງຂັນຊິງຫຼຽນຄຳ ລາຍການປະເພດທີມຊາຍ ສາມາດເອົາຊະນະແຂວງຊຽງຂວາງ, ຍາດໄດ້ເພີ່ມໜຶ່ງຫຼຽນຄຳໃຫ້ກະຊວງປ້ອງກັນຄວາມສະຫງົບ, ເຊິ່ງປະກອບມີ ຮ້ອຍເອກ ພອນໄຊ ທໍ, ພັນຕີ ບີ ທໍ ດວງມະນີ ແລະ ທ້າວ ປໍລື ທໍ. ເຊິ່ງນັກກິລາໝາກຄາງກະຊວງປ້ອງກັນຄວາມສະຫງົບ ຍັງຈະສືບຕໍ່ລົງແຂ່ງຂັນຫຼາຍລາຍການປະເພດຄູ່ ແລະ ປະເພດດ່ຽວ. ວ່າໄດ້ນຳພາອ້າຍນ້ອງກຳລັງຂອງພວກເຮົາເນາະ ຕາງໜ້າກະຊວງປ້ອງກັນຄວາມສະຫງົບ ຖືວ່າເຮົາໄດ້ເລີ່ມຝຶກຊ້ອມແຕ່ວັນທີ 1 ເດືອນ 10 ມາຮອດປັດຈຸບັນນີ້ເນາະ ຖືວ່າມາຮອດວັນທີ 18 ເຮົາໄດ້ເລີ່ມແຂ່ງຂັນ ຖືວ່າມາຮອດເວລານີ້ເຮົາໄດ້ມາຊິງຫຼຽນຄຳເນາະ ຖືວ່າເຮົາສາມາດຍາດໄດ້ຫຼຽນຄຳປະເພດທີມ ເອົາໄປສູ່ກະຊວງຂອງພວກເຮົາເນາະ. ດີອົກດີໃຈທີ່ຂັ້ນເທິງເອົາໃຈໃສ່ຕໍ່ນັກກິລາຂອງເຮົາ, ເຮົາຈຶ່ງສາມາດຝຶກຊ້ອມໄດ້ໄລຍະ ແລ້ວກໍສາມາດມາຍາດໄດ້ຫຼຽນຄຳເນາະ.